ສະບາຍດີ. ສຳລັບຄລິບນີ້ແມ່ນຈະມາທຳການປົດລັອກ Gmail ຂອງ Oppo ລຸ້ນ A5 2020. ສຳລັບເຄື່ອງນີ້ແມ່ນລູກຄ້າໄດ້ທຳການລ້າງເຄື່ອງແລ້ວຕິດ Gmail ເຊິ່ງຕິດແນວໃດນັ້ນໃຫ້ເຮົາເຂົ້າເບິ່ງນຳກັນ. ຖ້າຕິດ Gmail ແລ້ວເຮົາຈະບໍ່ສາມາດເຂົ້ານຳໃຊ້ໄດ້ນະ ຖ້າເຮົາບໍ່ທຳການປົດ. ສະນັ້ນເຮົາຕ້ອງທຳການປົດ Gmail ສາກ່ອນ ຈຶ່ງສາມາດເຂົ້ານຳໃຊ້ໄດ້ເນາະ. ໃຫ້ເຮົາເຊື່ອມ Wi-Fi ຂອງເຮົາ. ຫຼັງຈາກເຊື່ອມ Wi-Fi ແລ້ວໃຫ້ກົດ Next ນະ ແລະ ກົດ Next ອີກ. ບໍ່ຟ້າວທຳການໃດໆເນາະ ເພາະວ່າເຮົາຈະຕ້ອງໄປເບິ່ງວ່າມັນຕິດ Gmail ວ່າມັນເປັນແນວໃດ. ຕອນນີ້ກຳລັງເຊັກການອັບເດດ, ກະລຸນາລໍຖ້າແປັບໜຶ່ງ. ສຳລັບຄລິບນີ້ແມ່ນຈະການປົດດ້ວຍມືເນາະ ບໍ່ໄດ້ຜ່ານຄອມ ເພື່ອສຳລັບຄົນທີ່ຢູ່ຫ່າງໄກ ຫຼືວ່າບໍ່ມີຄອມທີ່ຕິດຢູ່ໃນ ບໍ່ມີຄອມໃຊ້ເນາະ ແມ່ນຈະສາມາດເຮັດຕາມໄດ້ ຈະຫຼຸດຜ່ອນຄ່າໃຊ້ຈ່າຍລົງໄປອີກໜ້ອຍໜຶ່ງ. ລໍຖ້າໄປນຳກັນນະທຸກຄົນ. ຮອດໜ້ານີ້ແມ່ນໃຫ້ເຮົາກົດໂດນ Copy ບໍ່ຕ້ອງທຳການ Copy ຂໍ້ມູນໃດໆ. ຕິດ Gmail ນີ້ແມ່ນມີອາການແນວນີ້ເນາະ. ເຮົາບໍ່ຈື່ Gmail ມັນຈະຂຶ້ນນີ້ເນາະ. ຖ້າວ່າເຄື່ອງທີ່ບໍ່ຕິດ Gmail ເນາະ ມັນຈະມີຂຽນວ່າ Skip ຫຼືວ່າຂ້າມຢູ່ບ່ອນນີ້ເນາະ. ສຳລັບເຄື່ອງນີ້ແມ່ນຕິດ Gmail ແລ້ວເນາະ ຖ້າບໍ່ຈື່ແມ່ນຈະບໍ່ສາມາດນຳໃຊ້ໄດ້. ສະນັ້ນເຮົາກົດກັບຄືນເພື່ອທຳການປົດລັອກ. ກົດກັບໄປເນາະ ກົດກັບໄປ ກັບໄປໜ້າແລກເລີຍເນາະ ເພື່ອທຳຄວາມເຂົ້າໃຈຂຶ້ນຕື່ມ. ກ່ອນອື່ນມາຢູ່ໜ້ານີ້ແມ່ນໃຫ້ເຮົາກົດ Next ອີກເທື່ອໜຶ່ງ ແລະ ເລືອກເອົາ United States ເນາະ ແລ້ວກົດ Next. ຮອດໜ້ານີ້ແມ່ນໃຫ້ເຮົາເລືອກເອົາ Privacy ເນາະ Privacy Policy ເນາະ Privacy Policy ເພື່ອເຂົ້າໄປຫາເວັບ ເພື່ອທຳການປົດລັອກ ໃຫ້ຕິກໃສ່ຕົວນີ້ເລີຍເນາະ ເພື່ອຊອກຫາລິງໃນການເຂົ້າເວັບ. ພໍກົດເຂົ້າມາຮອດແລ້ວ ໃຫ້ເຮົາເລື່ອນຫາເວັບເພື່ອເຂົ້າໄປຫາ Google ເນາະ ເພື່ອທີ່ຈະຫາຕົວປົດລັອກ. ເລື່ອນຫາ ຄ່ອຍໆເລື່ອນຂຶ້ນເດີທຸກຄົນ. ຖ້າເຮົາເລື່ອນໄວເກີນໄປແມ່ນບາງເທື່ອອາດຈະກາຍ. ເຫັນແລ້ວເນາະ W ສາມໂຕເນາະ ອ່ານວ່າ www.allaboutcookie.org ເນາະ ໃຫ້ເຮົາຕິກໃສ່ຕົວນີ້ເນາະ. ກົດອີກເທື່ອໜຶ່ງເນາະ ໃຫ້ກົດ Allow ທຸກຄົນ ກົດ Allow. ຫຼັງຈາກກົດ Allow ແລ້ວ ໃຫ້ເຮົາທຳການຕິກໃສ່ຊ່ອງທາງເທິງນີ້ ແລ້ວໃຫ້ເຮົາພິມວ່າ Google ທຸກຄົນ. Google ຂຶ້ນຕົວນີ້ເນາະ ໃຫ້ເຮົາຕິກຕົວທີສອງນີ້ Google ແລ້ວໃຫ້ເຮົາເລືອກເອົາຕົວທຳອິດ Google ແລ້ວຫຼັງຈາກນັ້ນໃຫ້ເຮົາພິມຄຳວ່າ FRP FRP bypass ພິມຕາມເດີທຸກຄົນເດີ ຖ້າບໍ່ເຂົ້າໃຈເນາະ FRP ຍະວ່າງ bypass bypass ເລື່ອນຂຶ້ນຫາ ໃຫ້ເອົາຕົວນີ້ທຸກຄົນ ເອົາ VN ROM Bypass Google Account 2024. ພໍເຂົ້າມາຮອດໜ້ານີ້ແມ່ນໃຫ້ເຮົາຕິກໃສ່ທີ່ Open Setting ຕິກ Open Setting ເພື່ອເຂົ້າໄປທຳການຕັ້ງຄ່າ ຫຼືວ່າປ່ຽນລະຫັດຂອງເຄື່ອງນີ້ເນາະ ປ່ຽນລະຫັດ. ຫຼັງຈາກກົດ Setting ແລ້ວເນາະ ໃຫ້ກົດທີ່ Open ຢູ່ໃຕ້ເນາະ. ກົດອີກຄັ້ງເນາະ ເພື່ອທຸກຄົນເນາະບໍ່ເຂົ້າໃຈໄວເກີນໄປເນາະ ກົດທີ່ Open ແລ້ວຈະເຕືອນຂຶ້ນຢູ່ນີ້ເນາະ Open ອີກເທື່ອໜຶ່ງ ໃຫ້ເລື່ອນຫາ Security ພາສາລາວ ຫຼືພາສາໄທແມ່ນຄວາມປອດໄພ Security ກົດເຂົ້າໄປ ແລ້ວໃຫ້ເຮົາກົດທີ່ Remove All User ກົດໂອເຄ. ຫຼັງຈາກກົດແລ້ວໃຫ້ກັບອອກໄປເທື່ອໜຶ່ງ ກັບອອກມາແລ້ວໃຫ້ເຮົາຊອກຫາຄຳວ່າ Password ເນາະ ຂໍໂທດທຸກຄົນ Password ເນາະ Password ນີ້ ໃຫ້ເຮົາກົດເຂົ້າທີ່ Set Lock Screen Password ເນາະ ເພື່ອທຳການພິມລະຫັດຜ່ານໃໝ່ແທນຕົວເກົ່າ ລໍຖ້າ 5 ວິ. ຫຼັງຈາກນັ້ນໃຫ້ກົດ Continue ແລ້ວພິມລະຫັດເນາະ ຈະລອງເຮັດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ທຳການໃຊ້ງານເນາະ ກົດທີ່ Use ແລ້ວພິມອີກເທື່ອໜຶ່ງ ໜຶ່ງ ສອງ ສາມ ພິມຄືເກົ່າທຸກຄົນ ສີ່ ຫ້າ ຫົກ ຫຼັງຈາກກົດແລ້ວແລ້ວເນາະ ໃຫ້ກົດທີ່ Add ເນາະ ເພື່ອທຳການເຊບລະຫັດ. ຫຼັງຈາກນັ້ນມັນຈະຖາມໃຫ້ເຮົາວ່າ ເຈົ້າຈະສະແກນລາຍມືບໍ່ເນາະ ເຮັດທຳການສະແກນລາຍມືບໍ່ ຖ້າບໍ່ເຮັດແມ່ນໃຫ້ກົດກັບເນາະ ຕົວຢູ່ໃຕ້ນີ້ ກົດກັບອີກເທື່ອໜຶ່ງ. ສ່ຳນີ້ກໍສຳເລັດໃນການສ້າງລະຫັດແລ້ວເນາະ. ແລ້ວເຮົາຈະລອງກົດປຸ່ມປິດເປີດເບິ່ງວ່າລະຫັດທີ່ເຮົາສ້າງນັ້ນມັນໃຊ້ໄດ້ແທ້ຫຼືບໍ່. ກົດປິດເຄື່ອງເນາະ ແລ້ວກົດເປີດ ແມ່ນໃຊ້ໄດ້ແທ້ເນາະ. ສຳລັບເຄື່ອງໃດທີ່ເຮັດແນວນີ້ແລ້ວບໍ່ຜ່ານເນາະ ແມ່ນແນະນຳໃຫ້ໄປຮ້ານເນາະ ທາງຮ້ານຈະປົດຜ່ານຄອມໃຫ້ເນາະ. ລອງພິມລະຫັດໃສ່ເບິ່ງເນາະ ສາມ ສີ່ ຫ້າ ຫົກ ໄດ້ເນາະ. ຫຼັງຈາກນັ້ນແມ່ນໃຫ້ເຮົາກັບອອກໄປສູ່ໜ້າທຳອິດເລີຍ ກັບອອກໄປ ກັບອອກໄປໄດ້ເລີຍ. ທາງເທິງນີ້ເນາະ ກັບອອກໄປອີກນະທຸກຄົນ. ຮອດອັນນີ້ແລ້ວກັບ ຮອດອັນນີ້ແລ້ວກົດ Next ເນາະ ກົດ Next ອີກ ກົດ Next ກົດ Don't Copy ຄືເກົ່າເດີທຸກຄົນ. ພໍຮອບທີສອງນີ້ໜ້າຈະບໍ່ດົນ ຄືກັບຮອບທຳອິດ. ຫຼັງຈາກນັ້ນໃຫ້ເຮົາພິມລະຫັດທີ່ເຮົາໄດ້ສ້າງເອົາໄວ້ໃສ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຈາກພິມແລ້ວກົດ Done. ຈະສຳເລັດນະທຸກຄົນ ສຳເລັດແລ້ວ ໃຫ້ກົດທີ່ Skip ເພື່ອທຳການເຂົ້າໄປສູ່ໜ້າຫຼັກເນາະ ກົດ Skip ເນາະ. ເພິ່ນຈະຖາມວ່າກັບໄປເພື່ອສ້າງອີເມວໃໝ່ເລີຍບໍ່? ເຮົາຈະບໍ່ສ້າງເນາະ ເຮົາຈະກົດທີ່ Skip. ກົດທີ່ Skip ແລ້ວເລື່ອນຂຶ້ນມາເນາະ ເລື່ອນຂຶ້ນມາແລ້ວກົດ Accept ກົດທີ່ Accept ກົດ Later ເນາະ ບໍ່ຟ້າວທຳການຕັ້ງຄ່າລະຫັດເນາະ ກົດ Later ໃຫ້ກົດ Later ອີກເທື່ອໜຶ່ງ ທຳການຕັ້ງຄ່າພາຍຫຼັງເອົາກໍໄດ້ນະທຸກຄົນ. ແລ້ວກົດ Later ອີກ ຕົວນີ້ກໍ ຮອດອັນນີ້ແລ້ວຈະເຂົ້າສູ່ໜ້າໃຊ້ງານເນາະ ກົດ Get Start. ພຽງເທົ່ານີ້ກໍສຳເລັດໃນການປົດ Gmail ແລ້ວເນາະ. ສຳລັບແມ່ນໃຜທີ່ບໍ່ທັນເຂົ້າໃຈກໍເບິ່ງຄືນໄດ້ເນາະ ເບິ່ງຄືນແບບຊ້າໆໄດ້. ສຳລັບການປົດ Gmail ຂອງ Oppo A5 2020 ແມ່ນຈະມີພຽງເທົ່ານີ້ເນາະ. ສຳລັບຄລິບໜ້າ ຖ້າແມ່ນໃຜທີ່ບໍ່ເຂົ້າໃຈເລື່ອງຫຍັງກໍສາມາດພິມຄອມເມັນໄວ້ເນາະ ຢູ່ໃຕ້ຄອມເມັນ ແລະ ສອບຖາມໄດ້ເນາະ. ສຳລັບຄລິບນີ້ແມ່ນຂໍຂອບໃຈເນາະ.